ນ້ອງເນາະ. ເຕັມລົດ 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 ກຳລັງໄປ ຕຽມໄປບຸກເຮືອນອ້າຍຄຳຫຼ້າເດີ ມື້ນີ້ເນາະ. ຫ້ອງນ້ຳ ຫ້ອງນ້ຳ ແລະເຄື່ອງຂອງ ເປັນຫ້ອງນ້ຳບໍ່ແປະ? ຫ້ອງນ້ຳ ຫ້ອງນ້ຳ ເຕັມລົດເນາະ. ອ້າວ ຈັ່ງໃດກໍໄປພໍ້ກັນ ໄປພໍ້ກັນຢູ່ພຸ້ນແຫຼະເນາະ ມື້ນີ້ຢູ່ບ້ານນາເພັງເດີເນາະ. ໄປ ໄປ ເພື່ອນຳກັນ ມີແຕ່ກະບະຫົວຍາວ ວີໂກ້ ວີໂກ້ຫົວຍາວ ພີ່ນ້ອງເອີຍ. ພີ່ນ້ອງເນາະ ແວ່ມາເບິ່ງເຄື່ອງຢູ່ເຮືອນຕາດອງກ່ອນ ກ່ອນຈະຂຶ້ນໄປເຮືອນອ້າຍຄຳຫຼ້າກໍໄດ້ເນາະ. ເນາະ ກ່ອນອື່ນກໍທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນເນາະ. ມາຄົບແລ້ວບໍ່ບາດນີ້? ໜ້າຈະຄົບແລ້ວເນາະພໍ່. ແມ່ນ ບລັອກກໍມາແລ້ວພີ່ນ້ອງເອີຍ. ແຕ່ລົດເຂົ້າມາບໍ່ໄດ້ພີ່ນ້ອງເນາະ ເພິ່ນກອງພຸ້ນຢູ່ທາງພຸ້ນ. ຂີ່ລົດຈັກເຂົ້າມາ ມັນກໍໄດ້ເຫັນຢູ່ ຕາດອງເນາະ ຂົນເຂົ້າມານີ້. ແມ່ນ ຄິດວ່າບລັອກ 500 ຈັກໜ້ອຍແທ້ຫວາ. ເອົາລົດໄຖເກະບໍ່? ຮະ? ເອົາລົດໄຖເກະເຂົ້າມາບໍ່? ບໍ່ ອັນ ແລ້ວແຕ່ເນາະ ຂຶ້ນໄປເຮັດຕະພຸ້ນກ່ອນກໍໄດ້. ວ່າຕາດອງລາວກໍຊຸກເອົາຄືເກົ່າແຫຼະ. ອີງຕາມພໍ່ໄດ໋ ອັນນີ້ກໍບໍ່ຮູ້ຄືກັນ ເຮົາກໍອີງຕາມ ຕິດຕໍ່ບໍ່ເຂົ້າມາແລ້ວບໍ່? ຮະ? ຕັ້ງຫ້ອງນ້ຳ ຈັກໄປຕັ້ງມຸມໃດ ຕ້ອງຖາມບໍ່? ເປັນທາງພໍ່ຄຸຍກັບໃຜຊະ ໄປເຮັດງານທາງພຸ້ນ ເຮືອນ ບອດ ບ່າວບອດບໍ່? ແມ່ນ ບ່າວບອດເພິ່ນສັ່ງການໃຫ້ໄປເຮັດບໍ່? ແມ່ນ ເອີ ມື້ນີ້ ແມ່ນ ມີແຕ່ເຂົ້າໄປແລ້ວແຫຼະຊະ. ເອົາ ຢ້ານໄປກໍເຂົ້າໄປລໍຖ້າເພິ່ນຢູ່ຫັ້ນບໍ່? ແມ່ນແນ່ ເຄື່ອງຂອງກໍເຕັມຢູ່ພຸ້ນແຫຼະ. ແມ່ນ ເອົ້າ ມານີ້ ນ້ອງຫຼ້າຢາກຖາມຈັກໜ້ອຍໜຶ່ງ ເລື່ອງໂຕນີ້ເນາະ ວົງກົບນີ້ ເອົາແບບໃດດີ ສອງວົງ ມັນຊິບໍ່ມືດບໍ່? ຮະ? ເອົາ ສະຕາດອງຜູ້ເຄີຍເຮັດແລ້ວ ຍັງວ່າຢູ່ ຂ້ອຍກໍວ່າຕັດສິນບໍ່ໄດ້ເນາະ ອີງໃສ່ຕາດອງ. ບໍ່ ຕາມເຄີຍເຮັດຄວາມງາມຂອງຕາດອງຫັ້ນນະ. ເອີ ບໍ່ ຂ້ອຍລະໄດ້ເບິດ ຂ້ອຍນະ. ຖາມອັນນີ້ນະ ທາງແມ່ອ້ອຍເພິ່ນ ເພິ່ນໄດ້ທັກມາຖາມນ້ອງຫຼ້າ ເມື່ອຄືນນີ້ຄຸຍກັບນ້ອງຫຼ້າ ເພິ່ນໃສ່ວົງກົບບານປະຕູສອງວົງ ມັນຊິບໍ່ມືດບໍ່ ເພິ່ນວ່າ ເຮືອນຫຼັງບັກໃຫຍ່ໆ ໜຶ່ງ ເພິ່ນວ່າ. ເອົາມາອີກ. ຮະ? ຢ່າມືດ ເອົາມາອີກ. ເອົາມາອີກບໍ່? ເອົາມາອີກສອງ. ເອົາອີກສອງບໍ່? ແມ່ນ. ເອີ ທາງໜ້າສອງເນາະ. ທາງໜ້າສອງ ທາງຫຼັງສອງ. ທາງຫຼັງສອງ. ເອີ ໂອເຄ ໂອເຄ ສະແບບນັ້ນເນາະ. ແມ່ນ. ອັນນັ້ນກໍໄດ້ຊະພີ່ນ້ອງເອີຍເນາະ. ອັນໃດຊິສັ່ງເອົາມາຕື່ມເນາະ. ເຮັດກໍ່ແລ້ວ ມັນແລ້ວແລ້ວໄດ໋. ເອີ ຄັນກໍ່ແລ້ວຄືແລ້ວແລ້ວເນາະ ຈັກທຸບໃສ່ທີຫຼັງເສຍຫາຍໄດ໋. ວົງເທົ່າໃດລະ? ເພາະວ່າອັນນີ້ເພິ່ນຂຽນໃຫ້ເມື່ອວານ ວົງເທົ່າໃດນະ ວົງກົບ ຈື່ບໍ່? ຈື່ ມັນໄປບິນເດ້ ຕາມໄປບິນເພິ່ນສົ່ງເດ້. ບິນຢູ່ເທິງບໍ່? ບິນຢູ່ເທິງ ບິນເພິ່ນລະ ເນາະ ພີ່ນ້ອງເອີຍ ບລັອກເນາະ 500 ກ້ອນ ພີ່ນ້ອງເອີຍ ແຮ່ຊາຍເມື່ອວານນີ້ພຸ້ນ ຍັງຂົນຍັງມາບໍ່ເບິດຢູ່ ພີ່ນ້ອງເອີຍ ຄາຢູ່ພຸ້ນແຫຼະເມື່ອວານນີ້. ປາດ ມື້ນີ້ເພິ່ນປະຢູ່ນອກເນາະ ບລັອກ ເພິ່ນບໍ່ເຂົ້າມາເນາະ ຕາດອງ. ຫຼາບເດ້ ເພິ່ນປະຢູ່ນອກ ເພິ່ນຫຼາບ ພີ່ນ້ອງເອີຍ. ໂອ້ ຄິດວ່າຊິບໍ່ລົ້ມ ແລ່ນອ່ານໆ ມາລິບປັບບາດດຽວນະ ຄາຕິ່ງ ມາສົ່ງ ເພິ່ນຄຸຍນຳນ້ອງຫຼ້າວ່າຂຶ້ນໄປສົ່ງເລີຍບໍ່? ນ້ອງຫຼ້າວ່າເອົາຂຶ້ນມາເລີຍ ຢ່າມັນເສຍເວລາເຈ້. ເພິ່ນມາແຕ່ເຊົ້າບໍ່ໄດ້ນະ ຄືວ່າແຕ່ 5 ໂມງ 6 ໂມງ. ແມ່ນ ແຈ້ງແລ້ວປຸລຸງມາໂລດ. ເຮັດວຽກຂະຫຍັນໄດ໋ເຈ້ເພິ່ນນີ້ ພີ່ນ້ອງ. ເພິ່ນກໍວ່າ ໂອ້ ລົງຢູ່ພີ້ກໍໄຄຢູ່ດອກ ກໍພໍສັ່ງຊົມ ລາວເອົາໃຈໃສ່ຢູ່ ເພິ່ນວ່າບໍ່ເປັນຫຍັງດອກ ວ່າລົງໂລດ ເພິ່ນເວົ້າກັບລູກເພິ່ນນັ້ນ ຂ້ອຍຍ່າງອອກໄປ ພໍແຮງຢູ່ເນາະ ສຸກກໍໄດ້ ກຳລັງຍ່າງອອກໄປ ເຫື່ອແຕກເຫື່ອແຕນຢູ່ດອກ. ເອີ 90 ເມັດສອງຟອງ 3 ແສນ 5 ວົງໜຶ່ງ 7 ແສນເດ ສອງ. ເອີ ວົງ 3 ແສນ 5 ເນາະ. ມີແຕ່ບັດນັ້ນພຸ້ນແຫຼະ ເຮົາຊິກໍ່ລະ ເອົາລົດໄຖເຮົາໄດ້ລົງໄປເອົາເນາະ. ເພິ່ນບໍ່ມາສົ່ງດອກ ນຳວົງສອງວົງ ມາກໍໄດ້. ເອີ ເອົາລົດໄຖແກ່ມາອີກ ເພາະວ່າຢ້ານມັນມືດ ພີ່ນ້ອງເອີຍເນາະ. ໃສ່ສອງວົງ ແລ້ວກະເລື່ອງບລັອກກອກບລັອກແກ້ວກະ ດຽວບັດກໍ່ພຸ້ນແຫຼະ ດຽວນ້ອງຫຼ້າຊິຈັດແຈ້ງເນາະ ແຕ່ງວ່າຊິເອົາແບບໃດແບບໃດ ໃຫ້ FC ເບິ່ງ ຖ້າລຸ້ນຖ້າເບິ່ງນຳກັນ ພີ່ນ້ອງເອີຍ. ຕັ້ງບລັອກແກ້ວຊິໃສ່ສະຫຼັບແບບໃດມັນຈັ່ງງາມເນາະ ສຳລັບເຮືອນ. 10 ລ້ານ 9 ແສນ. ກໍ 10 ລ້ານ 9 ແສນ ຈ່າຍວານນີ້. 10,930,000. ຈ່າຍວານນີ້ເນາະ. 10,900,000 ໂຕຕັ້ງ ໂຕເພິ່ນໄລ່ໃຫ້ເຮົາກັບຢູ່ຮ້ານແຫຼະ ເພິ່ນໄລ່ຜິດ ເພິ່ນເວົ້າ. ໄລ່ຜິດ. 10 ລ້ານເທົ່າໃດກໍເພິ່ນເວົ້າ? 9,000 ບໍ່? 9,980,000. 9,980,000 ນີ້ ເພິ່ນໄລ່ຜິດ ແລ້ວເພິ່ນໂທມາແຈ້ງນ້ອງຫຼ້າວ່າ ເອີ ໄລ່ໃໝ່ເດີວ່າ ເຈ້ໄລ່ຜິດ ເກືອບຫຼຸບແລ້ວເຈ້ ເພິ່ນວ່າ. ຈົນຄ່ຳມື້ວານນັ້ນລົດຄາ. ເພິ່ນກໍດີໃຈຈື່ນທຶດ ເພິ່ນກໍລົດເພິ່ນຂຶ້ນ ກໍວານ ຈັກດີໃຈ ຈັກຮ້າຍ ເຈ້ກໍເລັ່ງລົດຈັກອ່ອນ ວານນີ້ ປູ້ ເຈ້ເຮັດແລ້ວ ສະຕາດລາວເຮັດ. ໂອ້ ຫງຸດຫງິດແທ້ເພິ່ນເນາະ ລົດເພິ່ນຊິຂຶ້ນລົດຄາ. ບໍ່ມີນ້ຳພັດບໍ່ຄາ ຄາບໍ່ຄາ ບ່ອນແຫ້ງຜົງນະ ລຶບລົງໂລດ. ໄປ ຂັບໄປ ຕັກ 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 ໄປ ສູບບອກແລ້ວ ແລ້ວສອງຍອສາວຊອຍ. ເອົາ ມີແຕ່ວ່າພີ່ນ້ອງເອີຍເນາະ ຖ້າວ່າທາງພໍ່ວ່າຄວາມສະດວກເອົາລົດໄຖແກ່ກໍແກ່ ອີງຕາມ. ໄປແລ້ວ. ຮະ? ໄປແລ້ວ ໄປແລ້ວ ຍັງບໍ່ໄດ້ຫຼາຍບໍ່? ເອີ ຍັງ 100 ປະມານ 100 ນີ້ແຫຼະ. ສຸກແຕ່ເຊົ້າບໍ່ຕະລອງ? ເອີ ບລັອກ 500 ພີ່ນ້ອງ ເຕີບໜຶ່ງຢູ່. ຕອນນັ້ນລະເພິ່ນຂົນລົງຈາກລົດວິກ ເຂົາສຸກມາເລີຍ. ຕອນການກໍ່ນີ້ກະຊິ ສາວເພິ່ນ ບໍ່ເປືອງປານໃດດອກພີ່ນ້ອງ ການກໍ່ນີ້ກະໄດ້ເນາະ. ສຳລັບທາງຂ້າງໂຕນີ້ລະບໍ່ໃສ່ກະຢ່າເນາະພໍ່ເນາະ. ແມ່ນ. ເພາະວ່າມັນຕິດກັບເຮືອນເຂົາເຈົ້າແລ້ວເດ້ເນາະ ມີແຕ່ກໍ່ປິດເລີຍເນາະ. ປິດເລີຍ. ໃສ່ບໍ່ ບໍ່ແກ້ວ? ໃສ່. ໃສ່ບໍ່? ແມ່ນ. ໜ້າຊິໄດ້ໃສ່ໄດ້ທາງໃຕ້ ສີ່ກ້ອນ. ສາມກ້ອນຫຼືສີ່ກ້ອນເນາະ. ໂຕນີ້ກໍໃສ່ເນາະ ໃສ່ບໍ່ໂຕນີ້? ຊິກໍ່ແບບໃດໂຕນີ້? ຫຼ່ຽມໃນບໍ່ພໍ່? ສົມມຸດໄດ້ກໍ່ ຫຼ່ຽມໃນລະ ຫຼ່ຽມໃນລະຫຼ່ຽມນອກ? ຫຼ່ຽມໃນ. ຫຼ່ຽມໃນແລ້ວເນາະ ຜິດແລ້ວນະ ຫຼ່ຽມໂຕນີ້ແລ້ວເນາະນີ້. ແມ່ນ. ເອົາພີ່ ບັດນີ້ໂຕນັ້ນເຮົາໄດ້ຊະ ອັນນີ້ນະ ທັບອອກແລ້ວ. ທັບອອກ. ບໍ່ ກໍ່ຫຼ່ຽມນອກ ມັນຍັງບໍ່ໄດ້ຕັ້ງກໍ່ເດ້ ເນາະ ຕັ້ງແລ້ວເລີຍ. ທຸບໆ ອອກຂີ້ລ້າຍແລ້ວ ເບິ່ງແລ້ວ. ມັນວິດຢູ່ບໍ່ລະ? ວິດ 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 ອັນນີ້ໄດ໋. ເອີ ວິດ. ວິດກໍຕັດເອົາ ຕັດໃຫ້ລູກ ໜ້ອຍ ໜ້ອຍດຽວໜຶ່ງລູກ. ຕັດເອົາເນາະ ປາດເອົາເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າຈັ່ງໃດກໍໄປພໍ້ກັນຢູ່ເຮືອນອ້າຍຄຳຫຼ້າຕໍ່ມື້ນີ້ເນາະ. ຖ້ວຍທອງບໍ່ມີບໍ່ເຟສບໍ່ບອດ? ນ້ອງຫຼ້າກໍບໍ່ມີ ທາງພໍ່ລະດີຜູ້ດຽວ. ມີບໍ່ພໍ່? ບໍ່ມີ. ມີແຕ່ ມີຢູ່ ຟາດອັນຂົນເຄື່ອງຂຶ້ນ ຂົນຂອງຂົນເຄື່ອງຂຶ້ນໄປ ເພາະວ່າຍັງບໍ່ໄດ້ເຮັດເດີເນາະ ເຄື່ອງຍັງມາບໍ່ຄົບພໍແຮງພີ່ນ້ອງ. ມາພີ້ແຫຼະ ມາບໍ່ຮອດກໍໄດ້ເນາະ. ແມ່ນ. ມາລຸຍຕົວພີ້ແຫຼະ ກະເທີນຂຶ້ນມາກໍໄດ້. ເອົາ ໝາຍແຕ່ວ່າໄປເບິ່ງວຽກຢູ່ພຸ້ນກ່ອນ. ຄັນບໍ່ໄດ້ພຸ້ນກໍກັບຄືນພີ້ເນາະ. ແມ່ນແຫຼະ. ຕັ້ງຢູ່ນີ້. ນັ້ນແຫຼະ ກະເທີນຂຶ້ນມາແຫຼະ ເຄື່ອງຂອງຂຶ້ນມາແຫຼະ. ຕະລອງບໍ່ຢູ່ກໍເຮົາເຮັດແຕ່ເຮົາກໍໄດ້. ບໍ່ຢູ່ເດ້. ຮະ? ເພາະວ່າທາງຄອບຄົວເຂົາວ່າຢູ່ເຮັດເລີຍ. ນາເດ້ຊະ? ນາເຂົາຊິຄ່ອຍດຳເອງ. ບັດໄຖ ໃຜຊິໄຖບາດ? ໄຖກໍຕອນເຊົ້າອອກໄປໄຖ ແຕ່ໃຫ້ເຂົາແຕ່ເດິກເດ້ຊະ. ເອີ ໄຖຄາດປະໄວ້. ແມ່ນ. ໄຄຢູ່ດອກ ນາມັນບໍ່ລົມເນາະ. ນາມັນອ່ອນຢູ່. ເອີ ນາມັນໂອ້ຄາດ ດຳສາມສີ່ມື້ ດຳກໍຍັງໄດ້ສະບາຍນາ. ເພິ່ນສັ່ງລຸຍ ລຸຍຢູ່ເດ້ ເຮັດເຮືອນເລີຍ. ກໍແຮງຢາກໄດ້ແລ້ວເນາະ. ຢາກໃຫ້ ຢາກໃຫ້ແລ້ວເນາະ. ເອີ ບໍ່ໃຫ້ຄານຳເພິ່ນເນາະ. ມີແຕ່ເຮົາລະສັ່ງຊິຄາເອງເນາະ. ບໍ່ຄາ ເຮົາກໍບໍ່ຄາ. ສຳລັບ FC ລະໃຫ້ເຊຍໄປແຕ່ພຸ້ນກ່ອນ. ເອີ ໃຫ້ອັນເຮືອນອັນຄຳຫຼ້າກ່ອນ ຫ້ອງນ້ຳເພິ່ນວ່າ. ເຮັດຫ້ອງນ້ຳເຮັດຕົວນ້ອຍກ່ອນ ພໍໄດ້ເພິ່ນມີບ່ອນອາໄສທ້າຍຫັ້ນນະ ທາງພຸ້ນກໍໄດ້. ແມ່ນ ຄຸຍກັບເພິ່ນແບບນັ້ນແຫຼະ ວ່າຄ່າຕະດອງຊິໄປຕັ້ງເຮືອນໃຫ້ເພິ່ນເດີ ເຈົ້າກໍໄປເຮັດນຳເພິ່ນວ່າ. ເອີ ໃຫ້ທາງຂ້ອຍເພິ່ນວ່ານະ. ເອີ ຄ່າຕະດອງໂລດ. ເຈົ້າກໍຊິໄປນຳ. ແມ່ນ. ໂອເຄ ໂອເຄ ໄປເຮັດນຳເພິ່ນເນາະ. ພໍໄດ້ເງິນໄດ້ຄຳເນາະ. ຊື້ ພີ່ນ້ອງ ຊື້ພິກແປ້ງນົວ ແລະເນາະ ບາງເທື່ອເຮົາກໍໄປເຮັດຫັ້ນນະ ຄັນຊິອາໄສໄດ້ເງິນໄດ້ຄຳນຳຄ່າສ້າງຕະດອງກໍ ໂອ້ ຕະດອງກໍເພື່ອຊິລ້ຽງລູກນ້ອງ ແລ້ວກໍເອົາລູກນ້ອງລອດກໍຍັງດີຫັ້ນນະ. ໂດຍ. ເພື່ອຊິມາແບ່ງໃຫ້ເຮົາກໍຈັກຊິເອົາໃສແບ່ງແລ້ວຫັ້ນນະ. ໂດຍ. ແຕ່ຫາກເປັນຫຍັງໄປເຮັດ ເຮັດຫັ້ນນະ ເພາະວ່າເຮົາເຄີຍໄດ້ ເຄີຍມີນຳເພິ່ນຫັ້ນນະ. ເຮົາກໍຊ່ວຍເຫຼືອກັນມາຕະຫຼອດເນາະ. ແມ່ນ. ກໍບໍ່ໄດ້ຫວັງເອົາສ່ວນແບ່ງນຳເພິ່ນ ຄ່າສ້າງເພິ່ນຫັ້ນນະ ເພິ່ນກໍຄະແນນລ້ຽງລູກນ້ອງເພິ່ນກຸ້ມໄປ. ໂດຍ ມີແຕ່ວ່າເພິ່ນໃຫ້ສ່ຳໃດກໍເອົາສ່ຳນັ້ນເນາະ. ແມ່ນໆ ໃຫ້ຊື້ເອົາ ພິກແປ້ງນົວ ເອົາຫັ້ນນະ ພໍໄດ້ ຊື້ພິກແປ້ງນົວໄດ້ກໍເອົາຫັ້ນນະ ກໍ ໂດຍ ເຮົາບໍ່ໄດ້ວ່າຫຍັງຫັ້ນນະ. ໂດຍ ໄປເຮັດຄືເຕັມໃຈໄປຊ່ອຍ ເຕັມໃຈໄປຊ່ອຍ. ແມ່ນ. ເຮົາເຫັນດີນຳຊະພີ່ນ້ອງເອີຍເນາະ. ເພາະວ່າຕາລອງເພິ່ນກໍດີໃຈ ແລ້ວກໍຈື່ນໄດ້ພີ່ນ້ອງເອີຍເນາະ. ເຮືອນຊານເນາະ ປໍຕ້ອງເປີດຊິໄດ້ເນາະຕາລອງ ບໍ່ແມ່ນງ່າຍໆ ພີ່ນ້ອງ. ເງິນຄຳບໍ່ແມ່ນຈະ ໂອ້ຍ ຈັກຊິຫາໄດ້ບໍ່ໄດ້ ຄືເຮົານີ້ແລ້ວແຫຼະເນາະ. ຄືເຄື່ອງນີ້ໃນ 10 ລ້ານປາຍ 10 ລ້ານ 9 ແສນ ຄິດເນາະ ບລັອກ 500 ກ້ອນ ວົງກົກນີ້ ອໍ ພີ່ນ້ອງ 10 ບໍ່ຮອດ ບໍ່ຄິດ ນ້ອງຫຼ້າບໍ່ຄິດວ່າຈະຮອດ 10 ປາຍລ້ານໄດ໋ ຕົກໃຈເບິດເລີຍ. ອໍ 10 ປາຍລ້ານພຸ້ນເນາະຕາລອງ. ແມ່ນ. ເຄື່ອງກໍຄືໄປຫຼາຍປານໃດເນາະ. ແມ່ນ. ອໍ ຖືວ່າໜັກຢູ່ໄດ໋ພີ່ນ້ອງ. ເຈ້ລາວວ່າຍາມຝົນເພິ່ນໄລ່ຄ່ານ້ຳມັນສູງແດ່ເພິ່ນວ່າ. ເພິ່ນເວົ້າແນວນີ້ເດ້. ສູງ. ຄືແບບນີ້ແຫຼະ ລົດຄາກໍໄດ້ ເບິດນ້ຳມັນທັນຫຼາຍເຕີບ. ເອີ ຍັງບໍ່ຕີງຢູ່ມື້ວານນີ້ ຖັງຈະຖັງໃສ່ລາວ. ເສຍແລ້ວຜູ້ເສຍເນາະ. ໂອ້ ເສຍລະເຈ້ຈົນຢາກໄຫ້ມື້ວານນີ້ ນ້ອງວ່າຊົງ ລາວຈົນຢາກໄຫ້ວານນີ້. ລາວເບິ່ງຄລິບເຮົາຢູ່ ໂອ້ ຈົນນີ້ເວົ້າຂ້ອຍແລ້ວ ນິນທາກໍເລີຍ ຂ້ອຍ ຂ້ອຍເວົ້າເຈ້ ລົດເຮັດເຊັ່ນເຈ້ແລ້ວ ບາດນີ້ຫົວແລ້ວເພິ່ນ ລາວຈະມີໄຫ້ມີຮ້ອງບໍ່ໄດ້ ວັນຍາລົດບໍ່ຂຶ້ນ ຍາລົດບໍ່ຂຶ້ນເນາະ. ໂອ້ຍ ລິບ ມັນຢູ່ກາງບ້ານເລີຍເນາະ ມັນຢູ່ກາງບ້ານອີກບາດ. ຢູ່ແກ້ວຕາໄກ ກາງບ້ານເນາະ. ເອົາ ພີ່ນ້ອງເອີຍ ໂອເຄ ບາດນີ້ເນາະ ຕົກລົງກັນໄດ້ແລ້ວເນາະ ເລື່ອງປະຕູວົງກົບ ພີ່ນ້ອງ ຊິໄດ້ເອົາມາຕື່ມເນາະ. ຖ້າວ່າເອົາມາກໍນ້ອງຫຼ້າຊິເບິ່ງເງິນເປັນພວກລະກອກລະກອນເລີຍເນາະ. ແມ່ນ. ງົບນຳນ້ອງຫຼ້າກໍພໍມີຢູ່ ແຕ່ກໍຈັກຊິພໍ ດຽວເບິ່ງໄປນຳກັນ ຖ້າເບິດເດ ນ້ອງຫຼ້າຊິແຈ້ງບອກ FC ຕື່ມເນາະ. ຈັກຊິຍັງເທົ່າໃດ ນີ້ກໍຍັງບໍ່ໄດ້ນັບເບິ່ງເດ້ພີ່ນ້ອງເອີຍ ເພາະວ່າຫຍິບໃສ່ນ້ຳໝອກນ້ຳມັນມາເນາະ. ອັນນີ້ກໍໃສ່ນ້ຳມັນລົດໄຖນຳ ມື້ເຊົ້ານີ້ກໍໄດ້ເນາະ ຂຶ້ນມາພີ້ເດ້ ແກ່ເຄື່ອງແກ່ຂອງຂຶ້ນມາ ກະວ່າຖ້າວ່າບໍ່ໄດ້ເຮັດຢູ່ພຸ້ນກະມາເຮັດຢູ່ນີ້ຫັ້ນນະ ກໍເລີຍໃສ່ນ້ຳມັນພີ່ນ້ອງເອີຍ ອັດໃຫ້ບ່າວສົງກິດ 50 ພັນ ແລ້ວກໍລົດນ້ອງເຕັມທອງນຳ 50 ພັນ. ເອົາ ພີ່ນ້ອງເອີຍ ໂອເຄ ໂອເຄ ບັດນີ້ເນາະ ຈັ່ງໃດກະໄປພຸ້ນແຫຼະ ໄປເບິ່ງຢູ່ພຸ້ນກ່ອນເນາະ. ເອົາ ຈັ່ງໃດກໍໄປພໍ້ກັນອີກຄລິບໜຶ່ງພີ່ນ້ອງ ຢູ່ເຮືອນອ້າຍຄຳຫຼ້າເດີ. ສຳລັບຄລິບນີ້ກໍເນາະ ຂໍຕົວໄປກ່ອນພີ່ນ້ອງ. ເອົາ ບາຍບາຍ ສະບາຍດີເນາະ.